ສະບາຍດີ, ຊີວິດມັນບໍ່ມີເລື່ອງດີທຸກເລື່ອງ, ແຕ່ເຮົາກໍສາມາດສ້າງຄວາມສຸກໃຫ້ເຮົາເອງໄດ້ດ້ວຍເລື່ອງງ່າຍໆເນາະ. ມື້ນີ້ຂໍອະນຸຍາດເວົ້າເລື່ອງຜັກສະລະແໜ່, ຜັກຫອມລາບ ຫຼືວ່າຫຼາຍຄົນກະ ຂ້ອຍບໍ່ແນ່ໃຈວ່າເອີ້ນຜັກຫຍັງແດ່, ແຕ່ຂ້ອຍເອີ້ນວ່າຜັກຫອມລາບເນາະ. ຂ້ອຍເຮັດອີ່ຫຍັງນີ້? ຂ້ອຍເຮັດຊາຜັກສະລະແໜ່ ເປັນນ້ຳຊາແບບງ່າຍໆເນາະ. ເອົານ້ຳອຸ່ນມາ ແລ້ວເຮົາກໍເອົາໃບສະລະແໜ່ ຫຼືໃບຫອມລາບນີ້ລົງໄປ. ຊ່ວຍຫຍັງ? ຊ່ວຍປັບກິ່ນເຫື່ອໃນລະຫວ່າງມື້ທີ່ວ່າມີເຫື່ອອອກ ແລະມີກິ່ນທີ່ບໍ່ເພິ່ງປະສົງ. ກິ່ນຂອງເຫື່ອນັ້ນຈະມີຄວາມແຕກຕ່າງໄປອີກແບບໜຶ່ງ ເຊິ່ງວ່າບໍ່ຂິວປານໃດ. ບັດນີ້ມາເວົ້າເລື່ອງປະໂຫຍດດີໆຂອງຜັກສະລະແໜ່ ຊ່ວຍຫຍັງແດ່? ຊ່ວຍຂັບລົມໃນລຳໄສ້ ແລ້ວກະຊ່ວຍໃນການຍ່ອຍອາຫານ, ຊ່ວຍບຳລຸງສາຍຕາ, ຊ່ວຍເຮັດໃຫ້ເຮົາຜ່ອນຄາຍ ຍ້ອນກິ່ນອັນຫອມໆ ແລະລົດຊາດຂອງຜັກສະລະແໜ່ທີ່ມີຄວາມເຜັດຮ້ອນໜ້ອຍໜຶ່ງເນາະ, ຊ່ວຍໃນການບັນເທົາອາການຫວັດ ແລະກະເຮັດໃຫ້ເຮົາຜ່ອນຄາຍ, ລະງັບການປວດປະຈຳເດືອນໄດ້ດີດ້ວຍອີກໃດ໋. ບັດນີ້ເວົ້າເລື່ອງຄວາມສຸກທີ່ເຮົາສາມາດສ້າງໄດ້ດ້ວຍຕົວເອງແບບງ່າຍໆເນາະ, ບໍ່ຕ້ອງຄິດຫຍັງຫຼາຍ, ຄືທໍ່ການເຮັດກິນແບບງ່າຍໆ ແລ້ວຜູ້ກິນຕັ້ງໃຈກິນ ແລ້ວກະເວົ້າລົມຫົວມ່ວນກັນແບບນີ້ ມັນກະເປັນຄວາມສຸກແບບງ່າຍໆທີ່ຂ້ອຍສ້າງຂຶ້ນມາໄດ້ເອງ. ຂ້ອຍບໍ່ຈຳເປັນຕ້ອງໄປຄິດຫຍັງຫຼາຍ. ເລື່ອງທຸກໃຈບໍ ກະມີຫຼາຍ, ເລື່ອງເຮັດໃຫ້ບໍ່ຍິ້ມບໍ ກະມີຫຼາຍ. ຄືສັງເກດທິດນີ້ກະບໍ່ລົງຄລິບເນາະ, ຍິ້ມຍາກແດ່.